ປັງ ປັງໄມ່ໄຫວແທ້ໆ ທຸກຄົນ ນ້ອງເນເນ່ ທຸກຄົນ ຄືແບບຕອນນີ້ເນາະ AGT ເນາະທຸກຄົນ ໄດ້ສົ່ງລົດຫຼູຮັບນ້ອງເນເນ່ເຖິງສະໜາມບິນແລ້ວທຸກຄົນ. ນ້ອງເນເນ່ເນາະທຸກຄົນ ໄດ້ເດີນທາງໄປເຖິງສະໜາມບິນ ມາຮອດສະໜາມບິນນານາຊາດແລ້ວເນາະທຸກຄົນນະ ກະຕຽມຕົວໄປສະແດງສົດເນາະທຸກຄົນ ໃນປະເທດຕ່າງປະເທດທີ່ສຸດເນາະທຸກຄົນ. ແລ້ວກະແບບຄລິບນ້ອງມັນດັງແຮງທຸກຄົນ ໄດ້ເດີນທາງແບບ FC ທຸກຄົນນະເນາະ ແລ້ວກໍຄົນໄທຢູ່ໃນຕ່າງປະເທດອັນນັ້ນທຸກຄົນ ໄດ້ເດີນທາງອັນໄປຕ້ອນຮັບນ້ອງທຸກຄົນ ຫຼືວ່າໄປເບິ່ງນ້ອງວ່າຊັ້ນນະທຸກຄົນ. ແລ້ວກະຊາວຕ່າງຊາດຫຼາຍໆຄົນກະຖືທຸງຊາດໄທເນາະທຸກຄົນ ເພື່ອຈະແບບສະບັດໄປສະບັດມານັ້ນເອງເນາະທຸກຄົນ. ຄືແບບ ໂອ້ໂຫ ໜ້າຮັກແຮງແນ່ທຸກຄົນ ປ້າດ ສະບັດທຸງຊາດໄທ ສະບັດໄປສະບັດມາຢູ່ຕ່າງປະເທດທຸກຄົນ. ໂອ້ໂຫ ເບິ່ງແລ້ວງົດງາມອີ່ຫຼີເນາະທຸກຄົນ. ປ້າດ ທຸກຄົນ ພີ່ໆ FC ຄົນໃດໄດ້ເຫັນແລ້ວບໍ່ທຸກຄົນ ຄອມເມັນບອກສາວເກດແກ້ວໄດ້ທຸກຄົນ. ສຳລັບສາວເກດແກ້ວນີ້ເຫັນແລ້ວ ປ້າດ ນ້ອງເນເນ່ນີ້ຄືແບບເປັນຄົນທີ່ເກັ່ງທີ່ສຸດເນາະທຸກຄົນ. ນ້ອງອາຍຸຍັງນ້ອຍເນາະທຸກຄົນເນາະ ແຕ່ວ່ານ້ອງແບບຍັງມີຄວາມສາມາດເກັ່ງຂະໜາດນີ້ເນາະທຸກຄົນ. ແລະການຮັບນ້ອງເນເນ່ຢູ່ທີ່ໜ້າເມືອງ ພໍ່ນ້ອງເນເນ່ ແລະກະຄຸນແມ່ເນາະທຸກຄົນເນາະ ກໍໄປກັບນ້ອງເນເນ່ດ້ວຍເນາະທຸກຄົນ ໄປແບບເພື່ອເປັນການຝຶກຊ້ອມ ເພື່ອຈະເຂົ້າສູ່ຮອບການໂຊນັ້ນເອງເນາະທຸກຄົນ. ກະຊຶ່ງແບບຜູ້ຈັດການນ້ອງເນເນ່ກັບແບບສະຖານທີ່ໜຶ່ງເນາະທຸກຄົນເນາະ ຄືແບບ ໂອ້ໂຫ ລົດຫຼູນີ້ສວຍງາມແຮງທຸກຄົນ ຈາກ AGT ສົ່ງມາ ມາຮັບນ້ອງທີ່ສະໜາມບິນ ມາຮັບນ້ອງທີ່ສະໜາມບິນເນາະທຸກຄົນ. ຊຶ່ງແບບ ໂອ້ໂຫ ເນາະທຸກຄົນ ດັງແຮງຄລິບນີ້ເນາະທຸກຄົນ ແຕກທົ່ວປະເທດເນາະທຸກຄົນ. ປ້າດ ຄວາມດັງຂອງນ້ອງ ອາຍຸຍັງນ້ອຍຢູ່ເນາະ ແຕ່ວ່ານ້ອງເປັນຄົນທີ່ວ່າເກັ່ງແຮງເນາະທຸກຄົນ. ຄລິບວິດີໂອນີ້ກະທຸກຄົນ ເປັນຄລິບວິດີໂອທີ່ວ່າ ສາວແກ້ວຫາກະໄປເລື່ອນເຫັນຄລິບນີ້ເມື່ອວານນີ້ເນາະທຸກຄົນເນາະ ກະຄືແບບ ໂອ້ໂຫ ງົດງາມອີ່ຫຼີເນາະ. ຄຸນພໍ່ຄຸນແມ່ນ້ອງແບບ ໜ້າຈະແບບ ເອີຍ ດີໃຈມາກເນາະທຸກຄົນ ດີໃຈແທນລູກສາວຊີ້ນະທຸກຄົນ. ຂໍໃຫ້ທຸກຄົນແບບ ເນາະທຸກຄົນ ເດີນທາງໂດຍສະຫວັດດີພາບເລີຍກໍວ່າໄດ້ເນາະທຸກຄົນເນາະ. ຄືແບບເອົາລົດຫຼູສວຍໆມາຮັບເລີຍທຸກຄົນ ເຖິງທີ່ເລີຍເນາະ. ດຽວນ້ອງສາວເກດແກ້ວຈະພາທຸກຄົນໄປຮັບຟັງຮັບຊົມຄລິບວິດີໂອໄປພ້ອມໆກັນເນາະທຸກຄົນ. ດຽວເຮົາໄປເບິ່ງຄລິບວິດີໂອກັນເລີຍເນາະ. ແຂກມາຮັບເນເນ່ເຖິງສະໜາມບິນ. คุณผู้ชมคะ ตอนนี้น้องเนเน่ รอยัล ได้เดินทางถึงสนามบินนานาชาติลอสแองเจลิส สหรัฐอเมริกาเป็นที่เรียบร้อยแล้วนะคะ เพื่อเตรียมตัวแสดงสดในรอบไลฟ์โชว์ในวันที่ 25 สิงหาคมนี้ค่ะ บรรยากาศที่สนามบินมีคนไทยในอเมริกา รวมไปถึงจ่าโอ อินฟลูเอนเซอร์คนดังนะคะ ได้เดินทางไปรอต้อนรับน้องเนเน่ที่สนามบิน ได้ทำการมอบดอกไม้ แล้วก็ชูธงชาติไทยโบกสะบัดไปมานะคะ เพื่อเป็นการต้อนรับเนเน่ค่ะ ต้องบอกว่าบรรยากาศเป็นไปด้วยความอบอุ่นมากๆ พาคุณผู้ชมไปติดตามบรรยากาศกันค่ะ มาแล้วครับ น้องมาแล้วครับ สวัสดีครับ เย้ มาแล้วครับ โอ้โห มาแล้วครับ น้องมาแล้ว อุ้ย ตื่นเต้นมาก โอ้ โอ้ย ดูครับ น้องมาแล้วครับ โอ้ย เอ้ย โอ้ย สุดยอด สุดยอดเลยครับทุกคน ตอนนี้น้องมาแล้วครับ นอกจากนี้ทางจ่าโอยังถ่ายให้เห็นบรรยากาศว่าทางด้านของ AGT ได้ส่งรถหรูอย่างคาดิแลคนะคะ มารับน้องเนเน่ถึงสนามบินเลยค่ะ รวมถึงพ่อของเนเน่ก็ได้นั่งรถขึ้นไปกับน้องเนเน่ด้วยนะคะ ซึ่งก็จะมีการไปเก็บตัวเพื่อทำการฝึกซ้อม แล้วก็เตรียมตัวที่จะเข้าสู่รอบไลฟ์โชว์กันค่ะ ส่วนทางด้านของคุณแม่แล้วก็ผู้จัดการของน้องเนเน่ก็จะไปพักอีกสถานที่หนึ่งค่ะ อ่ะ นี่ AGT ส่งมาเลยใช่ไหม คาดิแลค โอ้ AGT ส่งคาดิแลคมารับเลยนะฮะ เออ ไม่ได้ส่งเชฟวี่ เชฟโรเลตมาเนี่ย ส่งคาดิแลคมารับ เออ เป็นไงล่ะ งานใหญ่เนี่ย งานใหญ่เนี่ย ไม่ใช่งานเล็กเนี่ย โอ้ ครับ ครับ งานระดับชาติอเมริกา งานใหญ่นะฮะ เพราะว่าถ้ารถธรรมดาเป็นซูบารุ เราจะเห็นได้ซูบารุจะเป็นตัวอย่างนี้นะ แต่นี่เขาส่งคาดิแลคมาฮะ คาดิแลค โอ้โห คาดิแลค เอสคาเลดนะครับ เลิศ เลิศฮะ ส่งคาดิแลคมารับเลยนะฮะ ไอ้สายมู ครับผม ເດີນທາງໂດຍສະຫວັດດີພາບຄັບຜົມ ຄັບ ສະຫວັດດີຄັບ ສະຫວັດດີຄັບ ສາຍມູ ສາຍມູ ດຽວໃຫ້ສາຍມູ ຊອບສາຍມູ ສາຍມູ. ຜູ້ຊົມຄະ ຢ້ຳກັນອີກຄັ້ງນະຄະ ສຳລັບກະຕິກາໃນການໂຫວດຮອບໄລຟ໌ໂຊຂອງລາຍການ America Got Talent ກໍຄືຈະໂຫວດໄດ້ສອງຊ່ອງທາງຫຼັກ ຄືຜ່ານແອັບພລິເຄຊັນ America Got Talent App ນະຄະ ຫຼືທາງເວັບໄຊ mbc.com ຄ່ະ. ໂດຍສິດການໂຫວດຜູ້ໃຊ້ງານໜຶ່ງບັນຊີ ສາມາດໂຫວດໃຫ້ຜູ້ສະແດງແຕ່ລະຄົນ ແລະ ກຸ່ມໄດ້ສູງສຸດເຖິງ 10 ຄະແນນຕໍ່ໜຶ່ງຊ່ອງທາງ. ຫາກໂຫວດທັງແອັບ ແລະ ເວັບໄຊ ກໍຈະນັບລວມສູງສຸດເຖິງ 20 ຄະແນນນະຄະ. ເວລາເປີດໂຫວດ ລະບົບຈະເປີດໃຫ້ໂຫວດທັນທີເມື່ອການຖ່າຍທອດສົດເລີ່ມຂຶ້ນໃນຄືນວັນອັງຄານຂອງຝັ່ງອາເມລິກາ, ໂດຍລະບົບຈະປິດໂຫວດ ປິດຮັບຄະແນນໃນເຊົ້າວັນພຸດ ເວລາ 7 ນາລິກາຂອງວັນພຸດຕາມເວລາປະເທດໄທຄ່ະ. ສ່ວນຂໍ້ຈຳກັດເລື່ອງພື້ນທີ່ ລະບົບເປີດໃຫ້ສະເພາະຜູ້ທີ່ຢູ່ໃນສະຫະລັດອາເມລິກາ, ເປໂຕຣິໂກ ແລະ ໝູ່ເກາະເວີຈິນຂອງສະຫະລັດໂຫວດໄດ້ເທົ່ານັ້ນນະຄະ. ສຳລັບແຟນໆໃນໄທທີ່ຕ້ອງການຊ່ວຍໂຫວດ ກໍຈະຕ້ອງເພິ່ງພາການປະສານງານໃຫ້ຄົນໄທໃນອາເມລິກາຊ່ວຍລົງຄະແນນ. ຜູ້ທີ່ໄດ້ຮັບຄະແນນໂຫວດສູງສຸດຈາກຜູ້ຊົມທາງບ້ານກໍຈະໄດ້ຜ່ານເຂົ້າສູ່ຮອບຕໍ່ໄປ, ໂດຍຈະມີການປະກາດຜົນຢ່າງເປັນທາງການໃນລາຍການຖ່າຍທອດສົດຂອງວັນພຸດນະຄະ, ກໍຄືໃນວັນທີ 26 ສິງຫາຄົມ ກໍຈະມີການປະກາດຜົນ ຊຶ່ງຕົງກັບປະເທດໄທໃນວັນທີ 27 ສິງຫາຄົມຄ່ະ. ຕ້ອງບອກວ່າຕອນນີ້ FC ຄົນໄທທຸກຄົນນະຄະ ກໍຕ່າງຕື່ນເຕັ້ນເພື່ອລໍຄອຍດູວັນແຂ່ງຂັນຮອບສົດຂອງນ້ອງເນເນ່ ວັນທີ 25 ສິງຫາຄົມ ຫຼືຕົງກັບປະເທດໄທວັນທີ 26 ສິງຫາຄົມນະຄະ ວ່ານ້ອງເນເນ່ຈະຈັດເພງໄຫນມາ ແລະ ຈະມາເຊີໄພຣສ໌ອະໄລໃຫ້ກັບຄົນໄທບ້າງນະຄະ. ຄົນໄທທຸກຄົນລໍເປັນກຳລັງໃຈໃຫ້ກັບນ້ອງເນເນ່ກັນຢູ່ນະຄະ. ທຳໃຫ້ເຕັມທີ່ ທຳໃຫ້ດີທີ່ສຸດຄ່ະ. ทิ้ງท้ายกันเหมือนเช่นเคย ฝากเพื่อนๆช่วยกันกดไลค์ กດແຊ ກົດຕິດ ວ້າວ ເປັນຈັ່ງໃດເນາະ ພີ່ໆ FC ຫຼັງຈາກວ່າໄດ້ເບິ່ງຄລິບວິດີໂອນີ້ແຕ່ຕົ້ນຈົນຈົບແລ້ວເນາະທຸກຄົນ ຮູ້ສຶກໄດ້ເລີຍວ່າຄົນໄທເນາະ ຖ້າແບບຄົນຄົນໜຶ່ງໄປສ້າງຝັນຂອງຕົວເອງເນາະທຸກຄົນ ຫຼືວ່າ ຄືນ້ອງເນເນ່ນີ້ນະ ນ້ອງກໍຍັງນ້ອຍຢູ່ທຸກຄົນ ແຕ່ວ່າຄວາມອົບອຸ່ນຂອງຄົນໄທທຸກຄົນ ຄືຖ້າມີຄົນໄທຢູ່ໃສຈະມີຄວາມອົບອຸ່ນຢູ່ຫັ້ນ ກະແມ່ນແທ້ເນາະທຸກຄົນ ເຫັນບໍ່? ຫຼັງຈາກນ້ອງລົງເຄື່ອງບິນປຶບ ໄປຮອດສະໜາມບິນທຸກຄົນ ແລ້ວກໍມີຫຼາຍໆຄົນຊາວໄທທຸກຄົນທີ່ວ່າຮູ້ຂ່າວກໍຟ້າວໄປຕ້ອນຮັບ ຄວາມວ່າອົບອຸ່ນທຸກຄົນ ຟ້າວໄປຕ້ອນຮັບ ໄປໃຫ້ກຳລັງໃຈນ້ອງນັ້ນເອງເນາະທຸກຄົນ. ແລ້ວກະຂະໜາດຕ່າງຊາດທຸກຄົນ ຢູ່ຕ່າງປະເທດນະທຸກຄົນ ຍັງຖືທຸງຊາດໄທສະບັດໄປສະບັດມາເນາະທຸກຄົນ ກາງສະໜາມບິນເລີຍກໍວ່າໄດ້. ປາດ ທຸກຄົນ ແລ້ວກໍສາວເກັດແກ້ວໄປເຫັນຄອມເມັນທຸກຄົນເນາະ ເຫັນແລ້ວນ້ຳຕາຈະໄຫຼວ່າຊັ້ນເນາະທຸກຄົນ. ຄົນໄທໄມ່ຖິ້ມກັນເນາະທຸກຄົນ ໃຫ້ກຳລັງໃຈກັນສະເໝີ. ນີ້ເປັນພາບທີ່ວ່າອົບອຸ່ນ ແລະກໍມີຄວາມສຸກສຸດໆວ່າຊັ້ນເນາະທຸກຄົນ. ໂອ້ໂຫ ສາວເກັດແກ້ວເຫັນແລ້ວກໍຊື່ນຊົມນ້ອງເລີຍເນາະທຸກຄົນ ເພາະວ່ານ້ອງເພິ່ນເກັ່ງແຮງທຸກຄົນ ອາຍຸຍັງນ້ອຍໆ ແຕ່ວ່າເກັ່ງໄດ້ຂະໜາດນີ້ນະທຸກຄົນ ຄືແບບຍອດຢ້ຽມອີ່ຫຼີເນາະທຸກຄົນ. ແລ້ວກະຄືເຂົາວ່າທຸກຄົນ ວັນທີເທົ່າໃດ? 26 27 ບໍທຸກຄົນ ເປັນວັນອັງຄານເນາະ ທີ່ວ່ານ້ອງໄດ້ຂຶ້ນໄລຟ໌ສົດ ແລ້ວກໍໄປໂຫວດຫັ້ນນະທຸກຄົນ. ສາວເກັດແກ້ວບໍ່ເຂົ້າໃຈຄຳວ່າໂຫວດນີ້ແຫຼະທຸກຄົນ ໂຫວດວ່າ ຖ້າພີ່ໆ FC ຄົນໃດ ຄົນໄທ ສາວເກັດແກ້ວກໍຂໍເນາະ ຢາກໃຫ້ໂຫວດນ້ອງຫຼາຍໆຊີ້ນະເນາະ ແລ້ວກໍຕ້ອງມີຢູ່ແລ້ວຫັ້ນນະທຸກຄົນ ເພາະວ່າຄົນໄທເຂົາເປັນຄົນສະໜັບສະໜູນກັນຢູ່ແລ້ວຫັ້ນນະທຸກຄົນເນາະ. ດຽວເຮົາຈະມາຖ້າລຸ້ນກັນເນາະທຸກຄົນ ໃນວັນທີ່ນ້ອງໄດ້ໄລຟ໌ສົດນັ້ນເອງເນາະທຸກຄົນເນາະ ຊຶ່ງແບບໜ້າຈະ ໂອ້ໂຫ ຄືຄຶກຄື້ນນະທຸກຄົນເນາະ. ຄົນໄທນີ້ແມ່ນເຕັມພຽບເລີຍແຫຼະເນາະທຸກຄົນ ສຳລັບຄົນໄທຕ່າງປະເທດຢູ່ກໍຫຼາຍເນາະທຸກຄົນເນາະ ຢ່າງທີ່ເຫັນແຫຼະທຸກຄົນ ຢູ່ໃນຄລິບວິດີໂອນັ້ນເນາະທຸກຄົນເນາະ ຄືຫຼາຍແຮງໄປຕ້ອນຮັບນ້ອງຫັ້ນນະທຸກຄົນ. ບາດ ໄດ້ຂີ່ລົດຫຼູໄປຮັບອີກເນາະທຸກຄົນ ສຸດຍອດອີ່ຫຼີເນາະທຸກຄົນເນາະ. ເອົາລະເນາະທຸກຄົນ ຄລິບວິດີໂອນີ້ສາວເກັດແກ້ວກໍຈະໄດ້ຂໍຕົວລາໄປກ່ອນ. ຂອບໃຈພີ່ໆ FC ທຸກໆທ່ານທີ່ວ່າຕິດຕາມ ແລະ ຮັບຊົມ ແລ້ວກໍໃຫ້ກຳລັງໃຈມາຕະຫຼອດ ແລ້ວກໍຝາກກົດໄລກົດແຊເຊັ່ນເກົ່າເຊັ່ນເຄີຍເດີ້.